ຈະເລີນພອນຍາດໂຍມສາທຸຊົນຜູ້ສົນໃຈໃຝ່ໃນທຳທັງຫຼາຍ. ມື້ນີ້ອາດຕະມາກໍຈະໄດ້ຖືໂອກາດມາກ່າວທຳມະ ເຊິ່ງເປັນຫຼັກທຳຄຳສອນ ກໍຈະໄດ້ກ່າວໃນຫົວຂໍ້ທີ່ເວົ້າເຖິງເລື່ອງທຳການຄ້າຂາຍຂາດທຶນ ຫຼື ໄດ້ກຳໄລນະ. ເຊິ່ງທັງເບິດທັງມວນມັນກໍມີເຫດມີປັດໄຈນະ ເຊິ່ງເວົ້າເຖິງເລື່ອງການປະວາລະນານະ ປະວາລະນາຕໍ່ສົງນະ. ຈະເທົ້າຄືນເລື່ອງລາວນະ ວ່າກ່ອນພິກຂຸຈະບວດນີ້ນະ ວ່າມີການດຳລົງຊີວິດຈັ່ງໃດນະ ບວດມາແລ້ວຕ້ອງຢູ່ຈັ່ງໃດ ເປັນຈັ່ງໃດນະ. ແຕ່ຖ້າຕາມທຳມະດາ ກ່ອນເຮົາຈະບວດນີ້ນະ ເຮົາຈະມີຊັບເນາະ ຍາດໂຍມ ມີຊັບ ມີໄຮ່ ມີນາ ມີຮົ້ວ ມີສວນ ມີອາຊີບການງານນະ ມີເງິນມີຄຳນະ ເຊິ່ງເຮົາທ່ານທັງຫຼາຍປາດຖະໜາຕ້ອງການສິ່ງໃດກໍໄດ້ສິ່ງນັ້ນນະ ປາດຖະໜາຢ່າງໃດ ຢາກໄດ້ອັນໃດກໍໄດ້ອັນນັ້ນນະ. ແຕ່ພໍເຮົາບວດນີ້ນະ ບວດມາແລ້ວນີ້ນະ ຈະບວດນີ້ນະ ພຸດທະເຈົ້າເພິ່ນບອກວ່າ ເຮົາຕ້ອງສະຫຼະສິ່ງເຫຼົ່ານັ້ນນະ ຕ້ອງສະຫຼະຊັບສົມບັດ ຕ້ອງສະຫຼະສິ່ງຂອງທັງເບິດທີ່ເປັນຂອງຄາລະວາດນະ ຕ້ອງສະຫຼະອອກ. ສິ່ງທີ່ເຮົາຕ້ອງມີຄືຫຍັງ? ຄືຜ້າກັບຈີວອນ. ເພິ່ນເອີ້ນວ່າມີບາດເປັນເຄື່ອງບໍລິຫານທ້ອງ ມີຈີວອນເປັນເຄື່ອງບໍລິຫານກາຍນະ. ອັນນີ້ຄືສິ່ງທີ່ຕ້ອງມີນະ ແຕ່ຊັບອັນອື່ນນີ້ບໍ່ຈຳເປັນນະ ບໍ່ຈຳເປັນຕ້ອງມີນະ. ສິ່ງສອງຢ່າງນີ້ຄືຂາດບໍ່ໄດ້ສຳລັບຜູ້ທີ່ຈະບວດເນາະ. ແລ້ວທີນີ້ໃນເມື່ອບວດນັ້ນນະ ສິ່ງທີ່ຕ້ອງຮູ້ກ່ອນເປັນເບື້ອງຕົ້ນ ກໍຄືເອີ້ນວ່າ ກິດທີ່ຄວນເຮັດ ແລະ ກໍບໍ່ຄວນເຮັດນະ. ກິດທີ່ບໍ່ຄວນເຮັດນີ້ມີຫຍັງແດ່ນະ? ຄືໜຶ່ງນະ ໜຶ່ງ ບວດມາແລ້ວນີ້ເສບເມຖຸນນະ ເອີ້ນວ່າເສບເມຖຸນ. ເສບເມຖຸນກໍຄືເວົ້າເຖິງເລື່ອງການປະພຶດຜິດນະ ເອີ້ນປະພຶດຜິດພົມມະຈັນນະ ເສບເມຖຸນ ຫຼືວ່າເສບກາມນະ ນີ້ກໍຄືຫ້າມຕະຫຼອດຊີວິດນະ. ສອງມາ ການຖືເອົາຊັບ ຫຼືວ່າເອີ້ນວ່າລັກຊັບ ການເປັນຂະໂມຍ ການເປັນໂຈນຊີ້ນະ ດ້ວຍເຈດຕະນາ ອັນນີ້ກໍເປັນອະກະລະນີຍະກິດ ກິດທີ່ບໍ່ຄວນເຮັດ. ສາມມານີ້ກໍຄືເວົ້າເຖິງເລື່ອງການຂ້າ ຂ້າມະນຸດນະ ດ້ວຍການຂ້າເອງກໍດີ ຫຼື ຊັກຊວນ ຫຼືວ່າຫາວິທີຂ້າດ້ວຍຈິດຄິດຂ້າເນາະ ດ້ວຍອຸບາຍຕ່າງໆ ກໍຖືວ່າເປັນປາລາຊິກ ເປັນອະກະລະນີຍະກິດນະ. ຫຼື ຂໍ້ສີ່ ເພິ່ນກໍບອກວ່າ ການອວດອຸດຕະລິມະນຸດສະທຳ ຄືຄວາມຮູ້ຄວາມເຫັນຢ່າງປະເສີດນະ ຄືອວດອຸດຕະລິ ຫຼືວ່າເວົ້າເຖິງຄຸນວິເສດທີ່ບໍ່ມີໃນຕົນ ອັນນີ້ກໍເປັນອະກະລະນີຍະກິດນະ. ຖ້າຜູ້ໃດບວດມາແລ້ວ ຖ້າປະພຶດໃນສີ່ຢ່າງນີ້ນະ ເພິ່ນເອີ້ນວ່າ ເຂົາຜູ້ນັ້ນຈະຂາດຈາກຄວາມເປັນພະພິກຂຸເນາະ ຂາດຈາກຄວາມເປັນພະພິກຂຸໂດຍທຳມະຊາດ ໂດຍບໍ່ຕ້ອງລາສິກຂານະ. ນີ້ ສີ່ຂໍ້ນີ້ເປັນກິດທີ່ບໍ່ຄວນເຮັດນະ ໃນເມື່ອເຮົາບວດມາແລ້ວ. ແລະ ກິດທີ່ຄວນເຮັດຄືຫຍັງ? ບວດມາແລ້ວນີ້ເພິ່ນວ່າ ໜຶ່ງ ເຮົາຕ້ອງຮູ້ຈັກອາຊີບການງານອັນໃດກໍບໍ່ມີແລ້ວເນາະ ເອີ້ນວ່າບວດມາແລ້ວເພິ່ນເອີ້ນພິກຂຸ ພິກຂຸຄືຜູ້ຂໍນະ ຂໍອີ່ຫຍັງລະບາດນີ້ເນາະ? ໜຶ່ງນະ ສິ່ງທີ່ຕ້ອງຮູ້ຄືຫຍັງ? ສີ່ຢ່າງເນາະ. ການສະແຫວງຫາ ການສະແຫວງຫາຜ້າໄຕຈີວອນນີ້ນະ ເອີ້ນວ່າໃຊ້ຜ້າບັງສະກຸນເປັນວັດນະ ກະຄືເອີ້ນວ່າໃຊ້ຜ້າເຄື່ອງຂອງທີ່ເຂົາຖິ້ມແລ້ວ ຕາມປ່າຊ້າບໍ ຕາມຕະຫຼາດບໍ ທີ່ເຂົາຖິ້ມເນາະ ເອົາມາຫຍິບປະຕິດປະຕໍ່ກັນເປັນຜ້າໄຕຈີວອນ ເປັນຜ້າຈີວອນ ຜ້າສະບົງສັງຄະຕິນັ້ນນີ້ເນາະ. ອັນນີ້ເອີ້ນວ່າເປັນກະລະນີຍະກິດ. ສອງມານະ ການທ່ຽວບິນທະບາດເປັນວັດ ກໍຄືການຂໍອາຫານດ້ວຍການເດີນນະ ຍາມເຊົ້າມາບໍ່ມີອາຫານເດ້ ບໍ່ໄດ້ຫຸງຕົ້ມເອງ ບໍ່ໄດ້ອີ່ຫຍັງເອງນະ ຕ້ອງອາໄສການເດີນຈາລິກນະ ເອີ້ນວ່າເດີນບິນທະບາດນະ ສະແຫວງຫາອາຫານຕາມກຳລັງສັດທາຍາດໂຍມນະ ທີ່ຈະມີສັດທານະ. ສາມມາກໍຄືເອີ້ນວ່າ ຢູ່ທີ່ຢູ່ອາໄສ ບາດນີ້ຢູ່ໃສນະ ເພິ່ນວ່າໃຫ້ຢູ່ຕາມເຫງົ້າໄມ້ ປ່າໄມ້ ໂຄນໄມ້ນະ ເປັນກິດທີ່ຄວນເຮັດ ເຊິ່ງອັນນີ້ນີ້ ຢູ່ແບບສະບາຍ ຢູ່ແບບສັນໂດດເນາະ. ສີ່ມາກໍຢາເດ້ ເຮົາຊິສັນຢາອີ່ຫຍັງ ເອີ້ນວ່າໃຫ້ສັນຢາດ້ວຍ ຢາດອງດ້ວຍນ້ຳບູດເນົ່າ ກໍຄືນ້ຳປັດສະວະເຮົານີ້ ເອົານ້ຳໝາກຂາມປ້ອມ ເອົາໝາກຂາມປ້ອມ ໝາກສົ້ມເມົາມາ ແລ້ວມາໃສ່ນ້ຳປັດສະວະດອງນະ ເພື່ອໃຫ້ເປັນຢາລະບາຍນັ້ນ. ອັນນີ້ກໍຄືກິດທີ່ຄວນເຮັດສຳລັບຜູ້ບວດມາແລ້ວເນາະ. ເຊິ່ງເຮົາບໍ່ມີປັດໄຈອັນໃດທີ່ຈະໄປເປັນເຫດປັດໄຈທີ່ວ່າຕ້ອງໄປສະແຫວງຫາທີ່ເໝືອນຄາລະວາດນະ ເພາະວ່າເຮົາບໍ່ມີຊັບອັນໃດ ມີແຕ່ບາດກັບຈີວອນສະແຫວງຫາເນາະ ຫາໄດ້ຂອງມາທີ່ເປັນຂອງບໍລິສຸດ. ທີນີ້ສິ່ງທີ່ຍິ່ງຂຶ້ນໄປກວ່ານັ້ນກໍຄືເອີ້ນວ່າມີສິນ ມີສິນເປັນກອບ. ຜູ້ບວດມາແລ້ວນີ້ມີສິນເປັນກອບ ເປັນພະວິໄນນະ ມີທຳເປັນເຄື່ອງຢູ່ເນາະ ມີສິນເປັນກອບ ເປັນພະວິໄນ ມີພະວິໄນເປັນກອບນະ ຢູ່ຕາມພະວິໄນນະ ເຊິ່ງດຳລົງຊີວິດຕາມພະວິໄນ ຕາມສິນຂອງຕົນທີ່ພະເຈົ້າເພິ່ນໄດ້ຊົງບັນຍັດນະ. ທີນີ້ນີ້ ຖ້າເຮົາຈະຂໍຍາດໂຍມນີ້ນະ ຖ້າເຮົາຈະອອກປາກຂໍຍາດໂຍມນີ້ໄດ້ບໍ່ ໃນສິ່ງທີ່ເຮົາຕ້ອງການ? ພະເຈົ້າເພິ່ນອະນຸຍາດໄວ້ຢູ່ ມີຢູ່ເຈັດຢ່າງເນາະ. ໜຶ່ງ ອອກປາກຂໍນີ້ນະ ໃນສະໄໝນີ້ ທີ່ນີ້ຄືຫຍັງ? ໃນສະໄໝພຸດທະການນີ້ ເວລາເຂົາໃຊ້ຜ້າເນາະ ໂຈນມັນຫຼາຍນະ ໂຈນມັນຫຼາຍ ເວລາຊິອາບນ້ຳ ສົງນ້ຳຫຍັງຕ່າງໆ ອາດຊິປະຜ້າໄວ້ໃນ ອາດຈະບໍ່ໄດ້ໃຊ້ຜ້າ ເວລາເຮົາຜ້າຄອງຫຍັງຕ່າງໆນີ້ເນາະ ອາດຈະຖອດປະມ້ຽນກ່ອນຈະລົງສົງນ້ຳຊີ້ນະ ແລ້ວໂຈນມາລັກຈັ່ງຊີ້ ຍົກຕົວຢ່າງຊີ້ຊະ. ແລ້ວທີນີ້ເຮົາບໍ່ມີຜ້າຈັ່ງຊີ້ນະ ເຮົາໄປຂໍຍາດໂຍມໄດ້ ອັນນີ້ເອີ້ນວ່າສະໄໝ ອອກປາກຂໍເພື່ອຕົວເອງໃນສະໄໝນະ. ສອງມານີ້ ຂໍຈາກຍາດນີ້ໄດ້ ຂໍໄດ້ທຸກຢ່າງນະ ຂໍຈາກຍາດ ຍົກເວັ້ນອາຫານເນາະ ນີ້ ຍົກເວັ້ນອາຫານ ເຮົາຢາກໄດ້ຫຍັງຈາກຍາດຕິພີ່ນ້ອງຂໍໄດ້ນະ ຍົກເວັ້ນອາຫານນະ. ສາມມານີ້ ຂໍຈາກຜູ້ປະວາລະນາ ຍາດໂຍມເຂົາປະວາລະນາໄວ້ຈັ່ງຊີ້ນະ ຢ່າງເຊັ່ນ ຍາດໂຍມເຂົາປະວາລະນາຕ້ອງການສິ່ງໃດ ປະສົງສິ່ງໃດ ອັນໃດຈັ່ງຊີ້ນະ ເຮົາກໍຂໍຕາມທີ່ເຂົາປະວາລະນາເນາະ. ເຂົາປະວາລະນາສ່ຳໃດກໍຂໍສ່ຳນັ້ນນະ ຄືເອີ້ນວ່າຂໍຕາມໃຫ້ມີກອບເນາະ. ອັນນີ້ຂໍຈາກຜູ້ປະວາລະນາ. ສາມນີ້ ຂໍອອກປາກຂໍເພື່ອປະໂຫຍດພິກຂຸອື່ນນະ ຂໍເພື່ອພິກຂຸອື່ນ. ສີ່ມານີ້ກະ ຕໍ່ມາກະຄືພິກຂຸຊື້ມາດ້ວຍຊັບຂອງຕົນນະ. ຕໍ່ມາກະຄືພິກຂຸທີ່ເອີ້ນວ່າວິກົນຈະລິດນະ. ຄັນວິກົນຈະລິດຂໍໄປທົ່ວກະໄດ້ຊີ້ນະ ເອີ້ນວ່າພິກຂຸເປັນບ້າເນາະ. ພິກຂຸເປັນບ້າ ຂໍຄົນບໍ່ໄດ້ປະວາລະນາ ບໍ່ແມ່ນຍາດຫຍັງກະໄດ້ຊີ້ນະ. ແລ້ວກະຕໍ່ມາກະຄືພິກຂຸຕົນບັນຍັດນີ້ບໍ່ຕ້ອງອາບັດນະ. ເຊິ່ງທັງໝົດທັງມວນນີ້ ຖ້າໃນກໍລະນີການຂໍນະ ເຫຼົ່ານີ້ບໍ່ຕ້ອງອາບັດເນາະ. ແຕ່ວ່າທີ່ແນ່ໆ ກະທີ່ຫຼັກໆ ກະແມ່ນວ່າຂໍເພື່ອປະໂຫຍດຕົນນີ້ ກະມີຢູ່ສອງລັກສະນະເນາະ. ໜຶ່ງກະຄືເອີ້ນວ່າຂໍຈາກຍາດນັ້ນນະເນາະ ຂໍຈາກຍາດ ແລ້ວກະຂໍຈາກຜູ້ປະວາລະນານີ້ເນາະ. ອັນນີ້ກະທຳຄວາມເຂົ້າໃຈດີເນາະ ໃນການຂໍຈາກຜູ້ປະວາລະນານະ. ເຮົາກະຢ່າຊິໄປຂໍຫຼາຍ ເຂົາປະວາລະນາກະຢ່າໄປຂໍຫຼາຍນະ ຂໍຈົນເກີນຂີດຈຳກັດກະບໍ່ໄດ້ເນາະ. ເປັນຜູ້ມັກນ້ອຍສັນໂດດ ເພິ່ນບອກນະ. ທີນີ້ຍາດໂຍມບາງເທື່ອກະບໍ່ກ້າຈະຂໍ ບໍ່ກ້າຈະປະວາລະນາເນາະ ບໍ່ກ້າຈະປະວາລະນາ ຢ້ານພິກຂຸຂໍເກີນ. ເພາະສະນັ້ນນີ້ ພະພິກຂຸ ຖ້າເຮົາຕັ້ງຢູ່ໃນທຳວິໄນນະເນາະ ຮູ້ຈັກຄວາມປະມານ ຮູ້ຈັກຄວາມພໍດີຂອງການເອົານະ ຍາດໂຍມຜູ້ມີສັດທາເຂົາກະຈະກ້າໃນການປະວາລະນາ ໃນການບອກກ່າວຫຍັງຕ່າງໆເນາະ. ທີນີ້ຈະເວົ້າເຖິງສະໄໝພຸດທະການນະ ທີ່ເຈົ້າມະຫານາມະນີ້ມາປະວາລະນາຕໍ່ພະພຸດທະເຈົ້າວ່າ ຖ້າແຕ່ພະອົງຜູ້ຈະເລີນ ຂ້ານ້ອຍຂໍປະວາລະນາປັດໄຈເພສັດຕະຫຼອດ 4 ເດືອນນະ. ປັດໄຈເພສັດກະຄືພວກກ່ຽວກັບພິກຂຸອາພາດເນາະ ເຊັ່ນ ເນີຍໃສ ເນີຍຂຸ້ນ ນ້ຳມັນ ນ້ຳເຜິ້ງ ນ້ຳອ້ອຍ ຈັ່ງຊີ້ນະເນາະ ຕະຫຼອດ 4 ເດືອນຈັ່ງຊີ້. ພະພຸດທະເຈົ້າກໍເລີຍບອກວ່າ ດີແລ້ວ ດີແລ້ວ ມະຫານາມະ ທ່ານຈົ່ງໄປປະວາລະນາຕໍ່ສົງນະ. ຫຼັງຈາກຫັ້ນມາ ເຈົ້າມະຫານາມະກໍເລີຍໄປປະວາລະນາຕໍ່ສົງວ່າ ຂ້ານ້ອຍຂໍປະວາລະນາຕໍ່ສົງດ້ວຍປັດໄຈເພສັດນະ ຕະຫຼອດ 4 ເດືອນ. ພິກຂຸທັງຫຼາຍບໍ່ຍິນດີນະ ບໍ່ຍິນດີໃນການປະວາລະນາ ແລ້ວກໍເຈົ້າມະຫານາມະກໍເລີຍໄປບອກພະພຸດທະເຈົ້າ. ພະພຸດທະເຈົ້າກໍເລີຍໄປແຈ້ງຕໍ່ສົງວ່າ ພິກຂຸທັງຫຼາຍ ພວກທ່ານທັງຫຼາຍຈົ່ງຍິນດີປະວາລະນາດ້ວຍປັດໄຈພຽງ 4 ເດືອນ. ເວລາເຂົາພາວະນາແລ້ວນີ້ ມີກຳນົດນະເນາະ ມີເຂດນະ ມີເຂດ ມີອາຍຸການ. ເຂົາພາວະນາ ເຂົາບອກຢ່າງນີ້ ອາຍຸຂອງມັນກໍຄື 4 ເດືອນນະ ອາດຈະເບິດເຂດໃນການພາວະນາ ຂໍຕໍ່ໄປບໍ່ໄດ້ອີກແລ້ວ ຈັ່ງຊີ້ນະ. ຮອດ 4 ເດືອນປຶບນະ ຂໍຕໍ່ບໍ່ໄດ້ນະ. ເພາະສະນັ້ນນີ້ ກໍຈະເບິດເຂດນະ. ແລ້ວຫຼັງຈາກຫັ້ນມານີ້ ເຈົ້າມະຫານາມະນີ້ນະ ພິກຂຸທັງຫຼາຍກໍໄປຂໍອາຫານ ຂໍອັນນັ້ນນະ ເພສັດຫັ້ນນະ ຂໍເພສັດແຕ່ພຽງແຕ່ເລັກນ້ອຍນະ ບໍ່ໄດ້ຂໍຫຼາຍ ຂໍໜ້ອຍໜຶ່ງນະ. ແລ້ວປາກົດວ່າປັດໄຈເພສັດຂອງເຈົ້າມະຫານາມະນີ້ຍັງເຫຼືອຢູ່ຕາມເດີມນະ ເພາະພິກຂຸທັງຫຼາຍບໍ່ຍິນດີເອົາຫຼາຍ ເອົານ້ອຍນະ. ແລ້ວເຈົ້າມະຫານາມະກໍເລີຍໄປພາວະນາຕໍ່ພະພຸດທະເຈົ້າອີກ ເອີ້ນວ່າພາວະນາຕໍ່ອີກນະ ຕໍ່ອີກ 4 ເດືອນ. ຂ້າແຕ່ພະອົງຜູ້ຈະເລີນ ຂ້ານ້ອຍຂໍພາວະນາຕໍ່ສົງດ້ວຍປັດໄຈເພສັດຕໍ່ອີກ 4 ເດືອນ. ພະພຸດທະເຈົ້າກໍເລີຍວ່າ ດີແລ້ວ ດີແລ້ວ ວ່າຊັ້ນນະ ມະຫານາມະ ທ່ານຈົ່ງພາວະນາຕໍ່ສົງ. ຫຼັງຈາກນັ້ນມາ ເຈົ້າມະຫານາມະກໍເລີຍພາວະນາຕໍ່ສົງວ່າ ຂ້ານ້ອຍຂໍພາວະນາຕໍ່ສົງດ້ວຍປັດໄຈເພສັດນະ ຕໍ່ອີກ 4 ເດືອນນະ. ພິກຂຸທັງຫຼາຍກໍບໍ່ຍິນດີອີກ ຈັ່ງຊີ້ນະ. ແລ້ວກໍເລື່ອງນັ້ນກໍເລີຍ ເຈົ້າມະຫານາມະກໍເລີຍໄປກາບທູນນະ ພະພຸດທະເຈົ້ານະ ໄປກາບທູນພະພຸດທະເຈົ້າວ່າ ພິກຂຸທັງຫຼາຍບໍ່ຍິນດີພາວະນາ. ຫຼັງຈາກນັ້ນມາ ພະພຸດທະເຈົ້າກໍເລີຍໄປແຈ້ງຕໍ່ສົງວ່າ ດູກ່ອນພິກຂຸທັງຫຼາຍ ພວກທ່ານທັງຫຼາຍຈົ່ງຍິນດີພາວະນາດ້ວຍປັດໄຈເພສັດນະ ຕໍ່ອີກ 4 ເດືອນນະ. ກໍຄືຫຼັງຈາກນັ້ນມາພິກຂຸກໍຍິນດີ ແຕ່ວ່າເວລາໄປຂໍນະ ຂໍກໍຂໍບໍ່ຫຼາຍອີກນະ ຂໍໜ້ອຍດຽວນະ. ປັດໄຈເພສັດຂອງເຈົ້າມະຫານາມະນີ້ຍັງເຫຼືອຢູ່ຕາມເດີມນະ ບໍ່ເບິດ ບໍ່ເບິດຈັກເທື່ອ ຍັງປາກົດວ່າບໍ່ໄດ້ບົກຜ່ອງໄປເລີຍນະ. ຫຼັງຈາກຫັ້ນມາເທື່ອທີສາມນະ ເທື່ອທີສາມນີ້ ເຈົ້າມະຫານາມະກໍເລີຍເຂົ້າໄປຫາພະພຸດທະເຈົ້າອີກວ່າ ຂ້ານ້ອຍຂໍພາວະນານະ ຫຼັງຈາກເບິດເຂດແລ້ວນະ ເບິດເຂດ 4 ເດືອນ ຂ້ານ້ອຍຂໍພາວະນາດ້ວຍປັດໄຈສີ່ນີ້ຕະຫຼອດຊີວິດ ວ່າຊັ້ນນະ. ພາວະນາປັດໄຈເພສັດນີ້ນະ ຕະຫຼອດຊີວິດ. ພະເຈົ້າກໍເລີຍບອກວ່າ ດີແລ້ວ ດີແລ້ວ ມະຫານາມະນະ ທ່ານຈົ່ງໄປພາວະນາຕໍ່ສົງເຖີດນະ. ຫຼັງຈາກນັ້ນໄປພາວະນາຕໍ່ສົງນະ ວ່າ ຂ້ານ້ອຍຂໍພາວະນາປັດໄຈຕະຫຼອດຊີວິດ ຈັ່ງຊີ້ ຂ້ານ້ອຍຂໍພາວະນາປັດໄຈເພສັດຕະຫຼອດຊີວິດ. ພິກຂຸທັງຫຼາຍກໍບໍ່ຍິນດີການພາວະນານັ້ນອີກນະ ກະເຈົ້າມະຫານາມະກໍເລີຍໄປກາບທູນນະ ໄປກາບທູນນະ ໄປກາບທູນພະພຸດທະເຈົ້າ ເວົ້າເຖິງເລື່ອງລາວທີ່ພິກຂຸບໍ່ຍິນດີ ພະພຸດທະເຈົ້າກໍເລີຍກ່າວກັບພິກຂຸທັງຫຼາຍວ່າ ດູກ່ອນພິກຂຸທັງຫຼາຍ ພວກທ່ານທັງຫຼາຍຈົ່ງຍິນດີພາວະນາເປັນນິດເຖີດ. ເປັນນິດກໍຄືເລື້ອຍໆ ຍິນດີເລື້ອຍໆ ພາວະນາເປັນນິດກັບພາວະນາຕໍ່ເນື່ອງຫັ້ນເນາະ ພາວະນາຕະຫຼອດຊີວິດ. ອັນນີ້ກໍຄືເລື່ອງລາວທີ່ເບື້ອງຕົ້ນທີ່ພະເຈົ້າເພິ່ນບັນຍັດໄວ້ເລື່ອງການພາວະນາເນາະ ພາວະນາຕໍ່ສົງ. ຖ້າມີຍາດໂຍມມາພາວະນາຈັ່ງຊີ້ ໃນກໍລະນີເຂົາພາວະນາປັດໄຈສີ່ ເອີ້ນວ່າປັດໄຈເພສັດນີ້ນະ ກ່ຽວກັບເລື່ອງຫຍັງ ເຮົາກໍຂໍເລື່ອງນັ້ນຊີ້ນະ. ແຕ່ເລື່ອງໃດທີ່ເຂົາບໍ່ໄດ້ພາວະນາ ເຮົາກໍບໍ່ຂໍນະ. ເວລາເຂົາຂໍ ສັງເກດບໍ່ວ່າພິກຂຸທັງຫຼາຍນີ້ຈະຂໍນ້ອຍ ເອົານ້ອຍນະ ຍິນດີນ້ອຍຊີ້ນະ ຈະບໍ່ເອົາຫຼາຍນະ ນະ ເນາະ. ອັນນີ້ກໍເປັນຕົວຢ່າງໃຫ້ເຫັນນະ. ແລ້ວທີນີ້ນະ ວ່າເຫດປັດໄຈໃຫ້ເຮົາທຳການຄ້າຂາຍໄດ້ກຳໄລ ຫຼື ຂາດທຶນແນວໃດ? ບຸດເພິ່ນໄດ້ເຂົ້າໄປຫາພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ວ່າ ອັນໃດເປັນເຫດເປັນປັດໄຈທີ່ທຳໃຫ້ບຸກຄົນບາງຄົນໃນໂລກນີ້ທຳການຄ້າຂາຍຂາດທຶນນະ ຂາດທຶນ? ອັນໃດເປັນເຫດເປັນປັດໄຈໃຫ້ບຸກຄົນບາງຄົນໃນໂລກນີ້ທຳການຄ້າຂາຍບໍ່ໄດ້ກຳໄລຕາມທີ່ປະສົງ? ອັນໃດເປັນເຫດເປັນປັດໄຈໃຫ້ຄົນບາງຄົນໃນໂລກນີ້ທຳການຄ້າຂາຍໄດ້ກຳໄລຕາມທີ່ປະສົງ? ອັນໃດເປັນເຫດເປັນປັດໄຈທີ່ທຳໃຫ້ບຸກຄົນບາງຄົນໃນໂລກນີ້ໄດ້ກຳໄລເກີນທີ່ປະສົງ? ເຊິ່ງພະພຸດທະເຈົ້າເພິ່ນບອກວ່າ ບຸກຄົນບາງຄົນໃນໂລກນີ້ນະ ເຂົ້າໄປຫາສະມະນະ ຫຼື ພາມ ແລ້ວກ່າວປາວະນາວ່າ ຂໍທ່ານຈົ່ງບອກປັດໄຈທີ່ທ່ານປະສົງ ທີ່ທ່ານຕ້ອງການ. ໃນເມື່ອເໝືອນກັບວ່າໄປບອກສິ່ງທີ່ວ່າ ຄູບາອາຈານຕ້ອງການສິ່ງໃດ ຕ້ອງປະສົງສິ່ງໃດ ຢາກໄດ້ອັນໃດ ຈັ່ງຊີ້ນະເນາະ. ໃນເມື່ອເຮົາເອີ້ນວ່າປາວະນາໄວ້ເປັນວົງກວ້າງ ຈັ່ງຊີ້ນະ ນະ ໃນເມື່ອເພິ່ນຕ້ອງການສິ່ງໃດ ເພິ່ນກໍຂໍສິ່ງນັ້ນນະ. ແຕ່ວ່າເວລາ ແລະ ເວລາເພິ່ນໄປຂໍແລ້ວ ເຮົາໃຫ້ເພິ່ນບໍ່ໄດ້ ຈັ່ງຊີ້ນະ. ບຸກຄົນນັ້ນນີ້ທຳການເກີດມາເປັນມະນຸດຫັ້ນນະ ທຳການຄ້າຂາຍອັນໃດກໍຕາມ ທີ່ເປັນເຫດໃຫ້ຂາດທຶນນະ. ອັນນີ້ຄືບຸກຄົນທີໜຶ່ງ. ບຸກຄົນທີສອງນີ້ນະ ເຂົ້າໄປຫາສະມະນະ ຫຼື ພາມແລ້ວ ກ່າວປະວານາຕໍ່ວ່າ ຂໍທ່ານຈົ່ງບອກປັດໄຈທີ່ທ່ານຕ້ອງການນະ ທີ່ທ່ານປະສົງ. ໃນເມື່ອພິກຂຸນັ້ນຕ້ອງການ ຫຼືວ່າປະສົງນະ ປະສົງຕ້ອງການສິ່ງໃດນະ ໄປຂໍແລ້ວໃຫ້ ແຕ່ໃຫ້ບໍ່ຕົງຕາມທີ່ປະວານານະ ບໍ່ໄດ້ຕາມທີ່ປະວານາ. ອັນນີ້ກໍເປັນເຫດເປັນປັດໄຈໃຫ້ບຸກຄົນນັ້ນເກີດມາເປັນມະນຸດນະ ທຳການຄ້າຂາຍໃດໆນີ້ເປັນເຫດໃຫ້ບໍ່ໄດ້ກຳໄລຕາມທີ່ປະສົງ. ແລະ ບຸກຄົນທີສາມນີ້ ເຂົ້າໄປຫາສະມະນະ ຫຼື ພາມແລ້ວປະວານາ ກ່າວປະວານາວ່າ ຂໍທ່ານຈົ່ງບອກປັດໄຈທີ່ທ່ານປະສົງນະ. ແລ້ວໃນເມື່ອເພິ່ນຕ້ອງການນະ ເພິ່ນຕ້ອງການປັດໄຈທີ່ເພິ່ນປະສົງ ແລ້ວເພິ່ນໄປແຈ້ງຕໍ່ຜູ້ປະວານານະ ວ່າເຮົາຕ້ອງການສິ່ງນີ້ສິ່ງນີ້ ຈັ່ງຊີ້ນະ ແລ້ວເຂົາກໍໃຫ້ໄດ້ຕາມທີ່ເຂົາປະວານາໄວ້. ອັນນີ້ເປັນເຫດເປັນປັດໄຈໃຫ້ເຂົານີ້ທຳການຄ້າຂາຍໄດ້ກຳໄລຕາມທີ່ປະສົງ. ບຸກຄົນທີສີ່ກໍຄືເອີ້ນວ່າ ເຂົ້າໄປຫາສະມະນະ ຫຼື ພາມແລ້ວກ່າວປະວານາຕໍ່ສົງວ່າ ຂໍທ່ານຈົ່ງບອກປັດໄຈທີ່ທ່ານຕ້ອງການ. ເມື່ອເພິ່ນຕ້ອງການແລ້ວ ເພິ່ນເຂົ້າໄປຂໍ ແລ້ວເຂົາໃຫ້ເກີນ ເຂົາໃຫ້ເກີນທີ່ເຂົາປະວານາໄວ້ນະ. ອັນນີ້ເປັນເຫດເປັນປັດໄຈໃຫ້ເຂົາທຳການຄ້າຂາຍນະ ໄດ້ກຳໄລເກີນທີ່ປະສົງ. ເພາະສະນັ້ນເນາະ ເຫດປັດໄຈຂອງການຄ້າຂາຍນີ້ຄືກັນນະ ຈະຂາດທຶນ ຫຼື ໄດ້ກຳໄລ ກໍຢູ່ທີ່ວ່າການປະວານາ ການປະວານາຂອງເຮົາ. ເພາະສະນັ້ນ ການປະວານາ ຄັນເຮົາຢາກໃຫ້ມັນຕົງຫັ້ນນະ ເຮົາຕ້ອງເບິ່ງກຳລັງເຮົາເອງວ່າ ເຮົາປະວານາສິ່ງໃດໄດ້. ຄັນເຮົາປະວານາວົງກວ້າງ ເພິ່ນຈະຂໍຫຍັງກໍໄດ້ນະ. ຂໍທ່ານຈົ່ງບອກປັດໄຈທີ່ທ່ານຕ້ອງການ ສະແດງວ່າມັນກວມລວມທັງເບິດນະ ຢາກໄດ້ຫຍັງກໍໄດ້ ຈັ່ງຊີ້ນະ. ເຮົາກໍເວົ້າໃຫ້ມັນມີກອບເນາະ ເວົ້າໃຫ້ມັນມີກອບ ເພື່ອຈະ ເວລາເຮົາໃຫ້ບໍ່ໄດ້ ເວລາເຮົາໃຫ້ບໍ່ໄດ້ ເຮົາກໍຈະບໍ່ເປັນບາບ ຈັ່ງຊີ້ນະ. ຖ້າວ່າຂ້ານ້ອຍໃຫ້ບໍ່ເກີນສະຕິກຳລັງຂ້ານ້ອຍ ຈັ່ງຊີ້ນະ. ສິ່ງໃດພໍຂ້ານ້ອຍໃຫ້ໄດ້ນະ ເຮົາກໍເວລາເຮົາໃຫ້ ເພິ່ນຂໍມາ ຄັນວ່າສິ່ງທີ່ ອັນນີ້ເຮົາໃຫ້ໄດ້ ຫຼື ບໍ່ໃຫ້ບໍ່ໄດ້ ມັນກໍຢູ່ໃນອົງປະກອບຂອງການປະວານາເຮົາເນາະ. ສິ່ງໃດເຮົາພໍໃຫ້ໄດ້ ເຮົາກໍໃຫ້ໄດ້ ສິ່ງທີ່ເພິ່ນຂໍມານະ. ເພາະສະນັ້ນ ຖ້າເຮົາຊິເຈາະຈົງເລີຍກໍໄດ້ວ່າ ເຮົາຊິປະວານາສິ່ງໃດ ສິ່ງນີ້ເຮົາໃຫ້ໄດ້ແນ່ນອນ ຈັ່ງຊີ້ນະ. ເວລາເພິ່ນຂໍມາ ເຮົາກໍຊິໃຫ້ເພິ່ນໄດ້ຕາມນັ້ນ. ອັນນີ້ກໍຈະເປັນເຫດເປັນປັດໄຈນະ. ເພາະສະນັ້ນ ເຮົາກໍມີກອບໃນການປະວານາເນາະ ວ່າເຮົາຊິປະວານາສິ່ງໃດ ແລ້ວກໍຄິດວ່າເຮົາຊິໃຫ້ໄດ້ໃນສິ່ງນັ້ນ. ແລ້ວກໍຄັນວ່ານະ ປະວານາວົງກວ້າງ ເຮົາກໍຕ້ອງເວົ້າເຖິງເລື່ອງສະຕິກຳລັງເຮົານຳນະເນາະ. ອັນນີ້ທັງເບິດທັງມວນກໍຈະເປັນເຫດເປັນປັດໄຈໃຫ້ເຮົານີ້ທຳການຄ້າຂາຍ ຂາດທຶນກໍດີນະ ໄດ້ກຳໄລ ບໍ່ໄດ້ກຳໄລຕາມທີ່ປະສົງກໍດີ ໄດ້ກຳໄລຕາມທີ່ປະສົງກໍດີ ເກີນທີ່ປະສົງກໍດີ ເນື່ອງຈາກວ່າເຮົາໃຫ້ຕາມທີ່ເຮົາບອກໄວ້ນະ. ການປະວານານີ້ຄືການບອກເນາະ ຄືການບອກ ຄືການແຈ້ງນະ. ເພາະວ່າຕາມທຳມະດາພິກຂຸນີ້ເພິ່ນບໍ່ມີຊັບນະ ເພິ່ນບໍ່ມີຊັບ. ຄັນຍາດໂຍມບໍ່ປະວານາ ບໍ່ບອກກໍຂໍບໍ່ໄດ້ແມ່ນບໍ່? ເຊິ່ງຊິໄປຊື້ໂດຍຊັບກໍບໍ່ໄດ້ຕາມທຳນຽມແລ້ວນະ. ເຊິ່ງພະເຈົ້າເພິ່ນບອກວ່າ ອັນໜຶ່ງພິກຂຸໃດເຖິງການຊື້ ແລະ ການຂາຍໂດຍຮູປິຍະ ເປັນ ມີປະການຕ່າງໆ ເປັນນິດສັກກິຍະປາຈິດຕີ ຈັ່ງຊີ້ນະ. ເຊິ່ງເຮົາເອີ້ນວ່າໄດ້ຈາກຍາດກໍດີ ໄດ້ຈາກຜູ້ປະວານາກໍດີນະ. ອັນນີ້ກໍຈະເປັນຂອງທີ່ບໍ່ເປັນນິດສັກຄີນະ. ເພາະສະນັ້ນນີ້ເນາະ ເພິ່ນກໍສະແຫວງຫາຈັ່ງຊີ້ເນາະ ພິກຂຸກໍໄດ້ ກໍອາໄສຍາດກໍດີ ອາໄສຜູ້ປະວານາກໍດີນະ ທີ່ຈະໃຫ້ຕາມກຳລັງ. ພິກຂຸໃນເມື່ອມີຍາດໂຍມປະວານາ ກໍຕ້ອງຮູ້ຈັກຄວາມມັກນ້ອຍ ຮູ້ຈັກຄວາມສັນໂດດ ຮູ້ຈັກຄວາມພໍດີ ບໍ່ເອົາເກີນ ບໍ່ເອົາເກີນ ບໍ່ຂໍຫຼາຍ ຊີ້ນະ. ໃຫ້ຮູ້ຈັກປະມານໃນການຮັບ. ພະເຈົ້າເພິ່ນກໍໄດ້ຊົງຕັດໄວ້ຈັ່ງຊັ້ນເນາະ. ເອົາ ກະຖ້າຍາດໂຍມຜູ້ໃດມີສັດທາເນາະ ຢາກປະວານາຕໍ່ສົງ ກະສາມາດທີ່ຈະປະວານາໄດ້ ກໍພະຍາຍາມພິຈາລະນາເນາະ. ອັນນີ້ກໍເປັນເຫດເປັນປັດໄຈ ເປັນບຸນຂອງເຮົາທ່ານທັງຫຼາຍ ໄດ້ມີໂອກາດໄດ້ເຮັດ ໄດ້ປະພຶດປະຕິບັດກັບພິກຂຸຜູ້ປະພຶດດີປະຕິບັດຊອບນະ ກໍເປັນເຫດເປັນປັດໄຈໃຫ້ເຮົາຈັ່ງຊັ້ນເນາະ. ເອົາ ກໍຈະເລີນພອນ.